The first one was on the action plan, whereby we had to come up with a plan on how we were going to implement the SMG on digital transformation in Fiji for the SMG. ໂດຍສຳລັບການເຂົ້າຝຶກອົບຮົມໃນຄັ້ງນີ້ ເຮົາກໍຈະໄດ້ມີການໄດ້ຮຽນ ໄດ້ແລກປ່ຽນເນາະ. ກ່ອນອື່ນໝົດກໍຄືຂໍຂອບໃຈບັນດາທ່ານທີ່ວ່າມາໃຫ້ຄວາມຮູ້ ໃຫ້ບົດຮຽນ ບໍ່ວ່າຈະເປັນເລື່ອງ Fintech ຫຼືວ່າເປັນ AI ຫຼືວ່າຈະເປັນເລື່ອງດິຈິຕອລ. ໂດຍສຳລັບທີ່ຮຽນມາ ສິ່ງທີ່ຂ້າພະເຈົ້າເອງທີ່ສົນໃຈກໍຈະເປັນໂຕ Gov AX ທີ່ເພິ່ນເວົ້າເຖິງການເຮັດວຽກພັດທະນາກ່ຽວກັບທາງພາກລັດ ແລ້ວກໍຈະເປັນອົງກອນຕ່າງໆ. ໂດຍ Having Laos being part of the training was an eye-opener for us as well. There's a bit of a difference between Laos and Fiji. They have SMG groups. We are on the pathway to establish SMG groups. In terms of similarity, we are both in need of ICT infrastructure upgrades in order to have this digital transformation established in our countries. ໂດຍສຳລັບຄັ້ງນີ້ເປັນການຝຶກອົບຮົມຄັ້ງແລກຂອງຂ້າພະເຈົ້າເອງ. ຂ້າພະເຈົ້າຄິດວ່າການຝຶກອົບຮົມເນາະ ມີທັງສອງປະເທດເນາະ ຈະເປັນລາວ ແລ້ວກໍເປັນປະເທດຟີຈີ ຊຶ່ງເຮົາເອງອາດຈະບໍ່ໄດ້ເຮັດວຽກຮ່ວມກັນໂດຍຕົງ ແຕ່ວ່າເຂົ້າຝຶກອົບຮົມພ້ອມກັນ ເຮົາກໍຈະໄດ້ເຫັນການເຮັດວຽກຂອງປະເທດລາວທີ່ວ່າເຮັດ action plan ເປັນແບບໃດ ແລ້ວກໍຈະໄດ້ເຫັນໂຕປະເທດຟີຈີທີ່ວ່າເພິ່ນເຮັດຂະບວນການເຮັດວຽກຂອງເພິ່ນເປັນແບບໃດ. ໂຕນີ້ກໍຈະເປັນຂໍ້ມູນທີ່ວ່າເຮົາສາມາດເອົາມານຳປັບໃຊ້ໃນປະເທດລາວໄດ້. ໂດຍ How we plan to carry out, put into actions what we have learned from the workshop. Once we reach Fiji, we will have our post-training workshop. We will be finalizing our country reports as well as action plans that we had discussed in the training, and also the SMG bylaws, as well as plan for the workshop that we plan to hold for our community leaders that is planned for the second week of December. ເນາະ ອັນນີ້ແມ່ນສຳຄັນຫຼາຍເນາະ ຈາກບົດຮຽນທີ່ເຮົາໄດ້ເຮັດຕົວຈິງ ຫຼືເບິ່ງສຳຜັດຈາກບັນຍາຍເນາະ ຂອງປະເທດເກົາຫຼີ ເຊິ່ງມັນມີຄວາມຈຳເປັນ ຖ້າວ່າຄວາມພ້ອມຂອງລາວເນາະ ທີ່ວ່າຈະນຳພາຮູບແບບ ຫຼືວ່າໂມເດລຂອງເກົາຫຼີເຮົານີ້ ໄປປັບໃຊ້ກັບກຸ່ມທີ່ເຮົາໄດ້ຮ່ວມເຮັດກັບໂຄງການ KSCC ເນາະ ທີ່ເພິ່ນໄດ້ຈັດຕັ້ງຜ່ານມາ 2-3 ປີແລ້ວ ອາດຈະເປັນບົດຮຽນທີ່ດີໃນການທີ່ວ່າພາກລັດເຮົາ ແລະ ກັບບໍລິສັດລາວແລັບ ທີ່ຮ່ວມມືກັນເຮັດທົດລອງເນາະ ຍັງເຮັດທົດລອງວ່າ ເຮົາຊິສາມາດປັບປຸງໃຫ້ມັນກົມເກືອກັນ ແລະ ສາມາດລາຍງານຂໍ້ມູນໄດ້ທາງເອເລັກໂຕຣນິກຢ່າງວ່ອງໄວເຈົ້າ.